ກາບສະບາຍດີເນາະ, ມື້ນີ້ກໍມາຢູ່ກັບຜົມເຊັ່ນເຄີຍເນາະ ກັບພີ່ແລ່ໂນໜຶ່ງເນາະ, ຊ່ອງອ້າຍແລ່ Channel ເນາະ, ຊ່ອງ YouTube. ມື້ນີ້ຂ້ອຍກໍຈະມາເທຣດຕະຫຼາດຮານາໂບເນາະທຸກຄົນເນາະ, ຕະຫຼາດຮານາໂບ. ເຊິ່ງຂ້ອຍໃນການວິເຄາະຂອງຂ້ອຍ ຂ້ອຍກໍຈະໃຊ້ອັນ Binance ເນາະທຸກຄົນ, ໃຊ້ Binance ໃນການວິເຄາະເນາະ, ກໍຄືໂຕນີ້ເນາະທຸກຄົນເນາະ. ຂ້ອຍກໍໃຊ້ໂຕນີ້ເນາະໃນການວິເຄາະເນາະ. ເຂົ້າໄປເບິ່ງເລີຍເນາະທຸກຄົນເນາະ, ຂ້ອຍຈະໃຊ້ໂທລະສັບອີກໜ່ວຍທີສອງເນາະ. ຂ້ອຍໃຊ້ໂທລະສັບໜ່ວຍທີສອງເນາະໃນການວິເຄາະ. ໂອເຄເນາະ, ເຮົາຈະເຂົ້າໄປຕະຫຼາດເລີຍເນາະ. ເຊິ່ງມື້ນີ້ຂ້ອຍເອົາງົບມາ 75 ຫຼຽນເນາະ, ເຊິ່ງຂ້ອຍຈະປັ້ນງົບ 75 ນີ້ເນາະ ໄປສູ່ 200 ຫຼຽນເນາະ, ມາເບິ່ງວ່າຂ້ອຍຈະສາມາດເຮັດໄດ້ບໍ່ເນາະ. ໂອເຄເນາະ, ມາຕິດຕາມນຳກັນເລີຍເນາະທຸກຄົນ. ອໍເດີແລກຂ້ອຍກໍຈະໄປ 5 ຫຼຽນເນາະທຸກຄົນເນາະ, ອໍເດີແລກຂ້ອຍກໍຈະໄປ 5 ຫຼຽນເນາະ. ເຊິ່ງການເທຣດຂອງຂ້ອຍ ຂ້ອຍກໍຈະໃຊ້ອັນ Binance ເນາະທຸກຄົນ, ໃຊ້ Binance ໃນການວິເຄາະເນາະ. ແຕ່ຂ້ອຍໃຊ້ອັນໂທລະສັບໂຕທີສອງເນາະທຸກຄົນ. ໂອເຄເນາະ, ເຮົາຈະມາເລີ່ມກັນເລີຍເນາະທຸກຄົນ. ເຮົາຈະມາເລີ່ມອໍເດີຕໍ່ໄປເລີຍເນາະ. ເຊິ່ງຄລິບວິດີໂອນີ້ກໍບໍ່ແມ່ນການຊັກຊວນເນາະທຸກຄົນເນາະ, ແຕ່ເປັນການແບບວ່າ ເຮັດໃຫ້ທຸກຄົນໄດ້ເບິ່ງກັນເນາະ, ແບບວ່າໄດ້ເບິ່ງການສະເຕດເມັນການເທຣດເນາະ ຂອງກະດານເທຣດໃໝ່ເນາະ ໂຕນີ້ເນາະ, ກະດານເທຣດຮານາໂບ VIP ເນາະ. ມາລຸ້ນນຳກັນເລີຍເນາະທຸກຄົນເນາະ ວ່າຂ້ອຍຈະສາມາດເຮັດໄດ້ບໍ່ເນາະ. ໂອເຄເນາະ, ມາເບິ່ງອໍເດີນີ້ເລີຍເນາະທຸກຄົນເນາະ, ມາເບິ່ງອໍເດີແລກເລີຍເນາະທຸກຄົນເນາະ ວ່າຈະເປັນແນວໃດເນາະ. ໂຕນີ້ກໍຈະເປັນສະເຕດເມັນການເທຣດຂອງຂ້ອຍເນາະ. ໂອເຄເນາະ, ອໍເດີນີ້ຂ້ອຍກໍຈະຕາມຊື້ໄປເລີຍເນາະທຸກຄົນເນາະ. ຂ້ອຍເອົາງົບມາທີ່ 5 ຫຼຽນເນາະທຸກຄົນເນາະ, ຖ້າພາດຂ້ອຍກໍຈະໄປ 10 ຫຼຽນເລີຍເນາະ. ມາເບິ່ງນຳກັນເລີຍເນາະທຸກຄົນເນາະ. ອໍເດີນີ້ເຊິ່ງຂ້ອຍຕາມຊື້ເຂົ້າໄປແລ້ວເນາະ. ມາລຸ້ນນຳກັນເລີຍເນາະທຸກຄົນ ວ່າມັນຈະສາມາດປິດຂຽວເຮົາໄດ້ບໍ່ເນາະ. ເຊິ່ງການເທຣດຂອງຂ້ອຍ ຂ້ອຍກໍໃຊ້ Binance ໃນການວິເຄາະເນາະທຸກຄົນ. ມາລຸ້ນນຳກັນເລີຍເນາະ. ອໍເດີແລກເຮົາກະເບິ່ງກະຄືຈະໝານແລ້ວເນາະທຸກຄົນ, ອໍເດີແລກເນາະ. ໂອເຄເນາະທຸກຄົນ, ວິນໄປເນາະ ອໍເດີແລກ. ມາເບິ່ງອໍເດີຕໍ່ໄປເລີຍເນາະທຸກຄົນເນາະ, ມາເບິ່ງອໍເດີຕໍ່ໄປເລີຍເນາະ. ອໍເດີຕໍ່ໄປຂ້ອຍກໍຈະໄປອັນ ທີ່ອັນ 5 ຫຼຽນຄືເກົ່າເນາະທຸກຄົນເນາະ, ຂ້ອຍຈະໄປ 5 ຫຼຽນຄືເກົ່າ. ໂອເຄເນາະ, ມາເບິ່ງອໍເດີຕໍ່ໄປແລ້ວເນາະທຸກຄົນ ວ່າຂ້ອຍສາມາດເຂົ້າອໍເດີໄດ້ບໍ່ເນາະ. ນີ້ກໍຈະເປັນຫຼັກການເທຣດຂອງຂ້ອຍເນາະທຸກຄົນ. ໂອເຄທຸກຄົນເນາະ, ອໍເດີນີ້ຂ້ອຍຕາມຊື້ຂຶ້ນໄປແລ້ວເນາະ, ອໍເດີນີ້ຂ້ອຍຕາມຊື້ຂຶ້ນໄປເລີຍ. ມາເບິ່ງວ່າມັນຈະປິດຊື້ເຮົາໄດ້ບໍ່ເນາະ. ຖ້າບໍ່ປິດກໍບໍ່ເປັນຫຍັງເນາະທຸກຄົນເນາະ. ໂອເຄເນາະ, ຂຶ້ນມາງາມໆແລ້ວເນາະທຸກຄົນ. ຖ້າພາດຂ້ອຍກໍຈະຄູນເງິນເນາະທຸກຄົນ, ແຕ່ກໍມາເບິ່ງນຳກັນເນາະວ່າເຮົາຈະເຂົ້າອໍເດີໄດ້ບໍ່ເນາະ. ແຕ່ຕອນນີ້ມັນກໍຂຶ້ນໄປແລ້ວເນາະ, ແຕ່ບໍ່ຮູ້ 2-3 ວິເນາະ, ຢ້ານຕະຫຼາດມັນສະວິງເນາະທຸກຄົນເນາະ. ໂອເຄເນາະ, ຂຶ້ນໄປແລ້ວ, ນິ່ງໄວ້ ນິ່ງໄວ້ລູກ, ນິ່ງໄວ້ ນິ່ງໄວ້. ໂອເຄ ງາມເນາະທຸກຄົນເນາະ. ອໍເດີທີສອງເນາະ ນີ້ເນາະ. ມາເບິ່ງອໍເດີທີສາມເລີຍເນາະ, ອໍເດີທີສາມຂ້ອຍກໍຈະໄປຢູ່ທີ່ 4.5 ເນາະທຸກຄົນ. ມາເບິ່ງວ່າຂ້ອຍສາມາດປັ່ນໄປຮອດໃສເນາະທຸກຄົນ, ມາລຸ້ນນຳກັນເລີຍເນາະ. ໃຜທີ່ເຂົ້າມາກໍຢ່າລືມກົດໄລ ແລ້ວກໍກົດແຊ ກົດຕິດຕາມໃຫ້ແດ່ເນາະ, ເພື່ອເປັນກຳລັງໃຈເນາະ ໃນການທຳຊ່ອງ YouTube ໃໝ່ເນາະ. ໂອເຄເນາະທຸກຄົນເນາະ, ອໍເດີນີ້ລົງມາເນາະ, ລົງມານີ້ຜ່ານກ່ອນເນາະທຸກຄົນເນາະ, ເພາະວ່າມັນ ອໍເດີນີ້ເຮົາບໍ່ໄປຍ້ອນວ່າມັນສ່ຽງເນາະທຸກຄົນເນາະ. ມັນແບບວ່າມັນຖິ້ມໃສ່ຢາກຍາວເນາະ, ຢ້ານມັນຈະສາມາດທະລຸລົງເຂົ້າມາເນາະ, ເຮົາກໍເລີຍບໍ່ໄປເນາະ ອໍເດີນີ້. ມາເບິ່ງອໍເດີຕໍ່ໄປເລີຍເນາະທຸກຄົນເນາະ. ອໍເດີນີ້ເຮົາຜ່ານກ່ອນເນາະ, ເຮົາບໍ່ຈຳເປັນໄປທຸກອໍເດີກໍໄດ້ເນາະທຸກຄົນເນາະ, ແຕ່ເຮົາຈະເນັ້ນເຮົາໄດ້ກຳໄລເນາະ, ເຮົາຈະເນັ້ນສ້າງກຳໄລເນາະ. ໂອເຄເນາະ, ອໍເດີນີ້ຖືວ່າເຮົາຜ່ານໄປເນາະ. ມາເບິ່ງອໍເດີຕໍ່ໄປເລີຍເນາະທຸກຄົນ. ຕອນນີ້ເຮົາກໍບວກຢູ່ເນາະ, ບວກຢູ່ທີ່ 10 ຫຼຽນເນາະ. ໂອເຄ ອໍເດີນີ້ລົງມາ ລົງມາ ໂອ້ຍ ລົງມາຍາວເກີນເນາະທຸກຄົນເນາະ, ລົງມາຍາວເກີນ. ໂອເຄ ອໍເດີນີ້ຕາມຊື້ຂຶ້ນໄປເລີຍທຸກຄົນ, ຕາມຊື້ຂຶ້ນໄປເລີຍ ອໍເດີນີ້ນະ. ມາເບິ່ງເປັນຈັ່ງໃດ. ໂອ້ຍ ສວນຕະຫຼາດເນາະທຸກຄົນ, ບໍ່ເປັນຫຍັງເນາະ. ມາເບິ່ງອໍເດີຕໍ່ໄປແລ້ວເນາະ, ເຮົາຊິຄູນເງິນແຫຼະເນາະທຸກຄົນເນາະ. ຂ້ອຍກໍຈະໄປ 15 ຫຼຽນເລີຍເນາະ ເພາະວ່າເຮົາພາດເນາະ ເຮົາກໍຈະໄປ 15 ຫຼຽນເນາະ. ເຊິ່ງການເທຣດຂອງຂ້ອຍເນາະ ຂ້ອຍກໍໃຊ້ການຄູນເງິນເອົາເນາະທຸກຄົນ ງ່າຍໆເລີຍເນາະ. ມາເບິ່ງວ່າເຮົາສາມາດປັ່ນໄດ້ບໍ່ເນາະທຸກຄົນ. ເຮົາຈະເນັ້ນໃຫ້ໄດ້ກຳໄລເນາະທຸກຄົນເນາະ. ມາຕິດຕາມໄປນຳກັນເລີຍເນາະ. ໂອເຄ ເຮົາຈະໄປອໍເດີໃໝ່ເນາະ. ມາເບິ່ງອໍເດີຕໍ່ໄປເລີຍເນາະທຸກຄົນເນາະ ວ່າຈະເປັນຈັ່ງໃດເນາະ. ອໍເດີນີ້ເຮົາຈະໄປທີ່ 15 ຫຼຽນເນາະທຸກຄົນເນາະ. ມາລຸ້ນນຳກັນເລີຍເນາະ ວ່າເຮົາຈະສາມາດເຮັດໄດ້ບໍ່ເນາະ. ໂອເຄທຸກຄົນ ອໍເດີນີ້ລົງມາຕ່ຳອີກນິດ ລົງມາຕ່ຳອີກນິດ. ໂອເຄ ຊື້ເລີຍທຸກຄົນ ອໍເດີນີ້ຊື້ຂຶ້ນໄປເລີຍ ຊື້ຂຶ້ນໄປເລີຍ. ມາເບິ່ງວ່າມັນຈະຂຶ້ນໄປຕໍ່ໄດ້ບໍ່. ໂອ້ຍ ຄ້າງເນາະທຸກຄົນເນາະ ມັນນິ່ງເລີຍເນາະ. ເຮົາກົດຊື້ແຕ່ວ່າມັນນິ່ງເນາະ ບໍ່ເປັນຫຍັງເນາະທຸກຄົນເນາະ. ເຮົາຈະມາໄປອໍເດີໃໝ່ແລ້ວເນາະ. ອໍເດີນີ້ຂ້ອຍກໍຈະໄປທີ່ 30 ຫຼຽນເລີຍເນາະ. ເຮົາຈະໄປອໍເດີໃໝ່ເລີຍເນາະ. ເຊິ່ງການເດີນເງິນຂອງຂ້ອຍອາດຄູນເງິນເນາະທຸກຄົນເນາະ. ມັນອາດຈະສ່ຽງໜ້ອຍໜຶ່ງເນາະທຸກຄົນເນາະ ເພາະວ່າຄູນເງິນ ແຕ່ເຮົາຕ້ອງເນັ້ນໃຫ້ໄດ້ກຳໄລເນາະ. ອໍເດີນີ້ທຳມະດາມັນຕ້ອງຂຶ້ນໄປແລ້ວເນາະທຸກຄົນ ແຕ່ວ່າມັນໄປປັບໂຕລົງໂພດນີ້ ມັນມາຂຶ້ນແທ່ງໂຕນີ້ເນາະ. ບໍ່ເປັນຫຍັງເນາະທຸກຄົນເນາະ ມາເບິ່ງນຳກັນເລີຍ. ໂອເຄ ຂຶ້ນໄປແລ້ວເນາະ ຈັງຫວະນີ້ ມາເບິ່ງອໍເດີຕໍ່ໄປແລ້ວເນາະ ເພາະວ່າເຮົາຈະໄປ 30 ຫຼຽນເນາະທຸກຄົນ. ມາເບິ່ງອໍເດີຕໍ່ໄປເລີຍ. ໂອເຄທຸກຄົນ ອໍເດີນີ້ນະ ກົດຂາຍເລີຍ ໝັ້ນໃຈແຮງທຸກຄົນ ອໍເດີນີ້ນະ ກົດຂາຍເລີຍ ໝັ້ນໃຈເວີຍ ໝັ້ນໃຈ 100% ກໍວ່າໄດ້ເນາະທຸກຄົນເນາະ. ເຮັດຊະເຮັດຫຍັງຈຶ່ງວ່າໝັ້ນໃຈເນາະ ກໍຄືວ່າມັນຂຶ້ນໄປເນາະ ຂຶ້ນໄປຢູ່ແນວຕ້ານຂອງໂຕເກົ່າຂອງມັນເນາະ ມັນເຄີຍແບບວ່າຄຶງລາຄາໄວ້ເນາະ. ສະແດງວ່າຖ້າຮອດຈຸດນີ້ກໍຕ້ອງມີແບບວ່າການຄຶງລາຄາໄວ້ເນາະທຸກຄົນເນາະ. ໂອ້ຍ ງາມຫຼາຍເນາະທຸກຄົນ ອໍເດີນີ້ລົງມາງາມໆເລີຍທຸກຄົນ. ຖືວ່າເທັກນິກເຮົາກໍສຸດຍອດຫຼາຍເນາະທຸກຄົນເນາະ ວ່າສຸດຍອດຫຼາຍເທັກນິກເຮົານະ. ໃຜທີ່ສົນໃຈກໍສາມາດຖາມໄດ້ເນາະ ດຽວກໍຊິມາແນະນຳເນາະ. ສ່ວນໃຜທີ່ບໍ່ໄດ້ສົນໃຈກໍສາມາດເຂົ້າມາເບິ່ງໄດ້ເນາະທຸກຄົນເນາະ. ໂອເຄ ອໍເດີນີ້ຂ້ອຍກໍຈະໄປທີ່ 18 ຫຼຽນເນາະທຸກຄົນເນາະ ຂ້ອຍຈະໄປ 18 ຫຼຽນເນາະ. ມາເບິ່ງນຳກັນເລີຍເນາະ ອໍເດີນີ້ເປັນຈັ່ງໃດເນາະ. ມັນນິ່ງແທ້ເນາະ. ໂອເຄເນາະທຸກຄົນ ອໍເດີນີ້ຕາມຊື້ຂຶ້ນໄປເລີຍ ຕາມຊື້ຂຶ້ນໄປເລີຍ ອໍເດີນີ້ທຸກຄົນ. ມາເບິ່ງນຳກັນເລີຍເນາະ ເຊິ່ງຂ້ອຍໄປ 18 ຫຼຽນເນາະທຸກຄົນເນາະ. ມາເບິ່ງນຳກັນວ່າມັນຈະຂຶ້ນໄປໄດ້ບໍ່ເນາະ ເພາະວ່າມັນລົງມາແປະຖານເກົ່າມັນເນາະທຸກຄົນ. ຂ້ອຍຢ້ານມັນຈະປັບໂຕຂຶ້ນເນາະ ມັນປັບໂຕຂຶ້ນຕອນປະມານ 4 ວິເນາະ. ມາເບິ່ງນຳກັນເລີຍເນາະ ຫຼືວ່າເຮົາຈະພາດອໍເດີນີ້ເນາະທຸກຄົນ. ຖ້າພາດເຮົາກໍຈະຄູນເງິນເນາະ. ໂອເຄເນາະທຸກຄົນເນາະ ໜ້າຈະເປັນຈັ່ງໃດອໍເດີນີ້. ໂອ້ຍ ໜ້າຈະພາດເນາະທຸກຄົນເນາະ. ໂອເຄ ບໍ່ເປັນຫຍັງເນາະທຸກຄົນເນາະ. ເຮົາຈະໄປທີ່ 35 ຫຼຽນເລີຍເນາະທຸກຄົນ. ພາດກໍບໍ່ເປັນຫຍັງເນາະ ເຮົາຈະເດີນອໍເດີໃໝ່ເລີຍເນາະທຸກຄົນ. ຖືວ່າຕະຫຼາດຍັງຮູ້ສຶກມັນບໍ່ປານໃດເນາະທຸກຄົນ ຊ່ວງນີ້ຕະຫຼາດ ກໍບໍ່ເປັນຫຍັງເນາະ. ດຽວເຮົາກໍຊິມາເດີນອໍເດີໃໝ່ເນາະ. ມາເບິ່ງອໍເດີນີ້ເນາະທຸກຄົນ. ອໍເດີນີ້ມັນຂຶ້ນໄປເນາະ ຂຶ້ນໄປສະເໝີກັບຖານຂອງໂຕເກົ່າມັນເນາະ. ຂ້ອຍຂາຍແລ້ວເນາະທຸກຄົນເນາະ ເພາະວ່າມັນຖິ້ມໄສ້ເນາະທຸກຄົນເນາະ ມັນຖິ້ມໄສ້ໄວ້ເນາະ. ຂ້ອຍກໍເລີຍຕາມຂາຍເນາະ ອໍເດີນີ້ໝັ້ນໃຈແຮງເລີຍເນາະ ອໍເດີນີ້ ເພາະວ່າເສັ້ນ SMA 5 ເນາະ ກັບ SMA 10 ເນາະ ມີການແບບວ່າກົງລົງເນາະ. ມັນມີໂອກາດທີ່ແບບວ່າຈະຜັກດັນລາຄາລົງໄປໜ້ອຍໜຶ່ງ ແລ້ວມັນພຸ່ງຂຶ້ນເນາະທຸກຄົນເນາະ. ຖ້າອໍເດີນີ້ມັນພັກລາຄາແນວນີ້ເນາະທຸກຄົນ ອໍເດີຕໍ່ໄປນີ້ມັນຈະພຸ່ງຂຶ້ນແລ້ວເນາະ. ມາເບິ່ງນຳກັນແລ້ວເນາະທຸກຄົນເນາະ ວ່າຈະເປັນໄປຕາມຂ້ອຍເວົ້າບໍ່ເນາະ. ໂອເຄເນາະ ອໍເດີນີ້ຖືວ່າໜ້າຈະບໍ່ມີບັນຫາແລ້ວເນາະທຸກຄົນ ວິນເນາະ. ໂອເຄ ມາເບິ່ງອໍເດີຕໍ່ໄປເນາະ. ຕອນນີ້ເຮົາກໍໄດ້ຮອດ 100 ແລ້ວເນາະທຸກຄົນ. ຂ້ອຍໄປທີ່ 13 ຫຼຽນເນາະ 13.75. ມາເບິ່ງອໍເດີຕໍ່ໄປແລ້ວເນາະ ເຊິ່ງເປົ້າໝາຍຂ້ອຍກໍຄື 200 ເນາະທຸກຄົນ. ມາເບິ່ງວ່າຂ້ອຍສາມາດເຮັດໄດ້ບໍ່ເນາະ ຈາກງົບ 75 ໄປສູ່ 200 ເນາະ. ມາເບິ່ງນຳກັນ ມາຕິດຕາມນຳກັນແລ້ວເນາະທຸກຄົນເນາະ. ໂອເຄເນາະ ອໍເດີນີ້ຂ້ອຍກໍຈະຕາມຂາຍແລ້ວເນາະທຸກຄົນເນາະ. ອໍເດີນີ້ຕາມຂາຍແລ້ວເນາະທຸກຄົນ ໝັ້ນໃຈເນາະ ເພາະວ່າມັນຖິ້ມໄສ້ລົງມາໜ້ອຍໜຶ່ງເນາະ. ມາເບິ່ງວ່າມັນຈະລົງໄດ້ບໍ່ເນາະ. ມັນຖິ້ມໄສ້ລົງມາໜ້ອຍໜຶ່ງເນາະ ອໍເດີນີ້. ຕ່ກະສ່ຽງຢູ່ເນາະທຸກຄົນເນາະ ແຕ່ກະບໍ່ເປັນຫຍັງເນາະ ມາເບິ່ງນຳກັນເລີຍເນາະ ວ່າມັນຈະປິດຂາຍເຮົາໄດ້ບໍ່. ໂອ້ຍ ໜ້າຈະປິດບໍ່ໄດ້ແລ້ວເນາະທຸກຄົນເນາະ. ໂອເຄເນາະ ບໍ່ເປັນຫຍັງເນາະ ເຮົາກະຈະໄປຢູ່ທີ່ 25 ເນາະທຸກຄົນ ຂ້ອຍຈະໄປທີ່ 25 ຫຼຽນເນາະ. ໂອ້ຍ ປິດບໍ່ໄດ້ເນາະທຸກຄົນ ມັນພະຍາຍາມຈະລົງມາປິດ ແຕ່ວ່າກະປິດບໍ່ໄດ້ເນາະ ເພາະວ່າມັນຢູ່ລະຫວ່າງກາງຂອງຢູ່ເທິງຂອງເສັ້ນ SMA 5 ເນາະທຸກຄົນ. ເມື່ອກີ້ນີ້ມັນມີແນວໂນ້ມທີ່ຈະລົງເນາະ ແຕ່ວ່າເຮົາກະກົດຂາຍແລ້ວເນາະ ແຕ່ວ່າມັນພັດບໍ່ລົງເນາະ ເພາະວ່າມັນຍັງມີແຮງຊື້ເຂົ້າມາຫຼາຍເນາະ ເພາະວ່າມັນຖິ້ມສາຍຍາວ. ໂອເຄເນາະ ມາເບິ່ງອໍເດີຕໍ່ໄປແລ້ວເນາະທຸກຄົນເນາະ ມາເບິ່ງອໍເດີຕໍ່ໄປກັນເລີຍ. ໂອເຄ ໂອ້ຍ ອໍເດີນີ້ເນາະ ສັກຂຶ້ນໄປ ຊື້ເລີຍທຸກຄົນ ຊື້ເລີຍອໍເດີນີ້ນະ. ເຫັນມັນສັກຂຶ້ນໄປເນາະ ເບິ່ງໄປນຳກັນແລ້ວເນາະ ເປັນຈັ່ງໃດ. ໂອ້ຍ ພາດເນາະທຸກຄົນ ອໍເດີນີ້ໜ້າຈະພາດເລີຍ. ໂອເຄເນາະ ບໍ່ເປັນຫຍັງເນາະ ພາດກະບໍ່ເປັນຫຍັງເນາະທຸກຄົນເນາະ. ອໍເດີນີ້ຂ້ອຍກະຈະໄປທີ່ 65 ເລີຍເນາະ ຂ້ອຍຈະຄູນເງິນເອົາເນາະທຸກຄົນເນາະ ຂ້ອຍຈະໄປທັງອັນນັ້ນທັງຕົ້ນທຶນທັງໝົດເລີຍເນາະ. ມາເບິ່ງໄປນຳກັນແລ້ວເນາະ ຖືວ່າເຮົາກະພາດສອງໄມ້ເນາະທຸກຄົນ ພາດສອງໄມ້. ໂອເຄ ເຮົາຄູນເງິນເຂົ້າໄປແລ້ວເນາະ. ໂອເຄ ມາເບິ່ງອໍເດີນີ້ແລ້ວເນາະທຸກຄົນເນາະ ຂ້ອຍໄປທີ່ 65 ຫຼຽນເນາະ. ມາລຸ້ນໄປນຳກັນແລ້ວເນາະ ວ່າເຮົາຈະແຈບບໍ່ເນາະ. ຖ້າຄລິບນີ້ຖ້າໄດ້ບໍ່ໄດ້ ຂ້ອຍກະຈະເອົາລົງເນາະທຸກຄົນເນາະ ເອົາລົງໃຫ້ທຸກຄົນໄດ້ເບິ່ງນຳກັນເນາະ. ເພາະວ່າຂ້ອຍເອົາເງິນເຢັນມາເທຣດເນາະທຸກຄົນ ຂ້ອຍບໍ່ໄດ້ເອົາເງິນຮ້ອນມາເທຣດເນາະ. ມາລຸ້ນນຳກັນເນາະ ອໍເດີນີ້. ໂອເຄ ອໍເດີນີ້ຂາຍເລີຍທຸກຄົນ ຂາຍເລີຍ ອໍເດີນີ້ ກົດຂາຍເລີຍເນາະ. ໝັ້ນໃຈເນາະທຸກຄົນ ອໍເດີນີ້ໝັ້ນໃຈແຮງເນາະ. ເພາະວ່າຍ້ອນຫຍັງເນາະ ເພາະວ່າແທ່ງຂອງໂຕເມື່ອກີ້ເນາະ ມັນຂຶ້ນໄປເນາະ ໄປຕຳກັບເສັ້ນນັ້ນ ເສັ້ນລາຄາ 28,000 ເນາະ ບໍ່ແມ່ນ 28,000 ເນາະ 34,000 ເນາະ 34,157 ເນາະ. ເມື່ອກີ້ມັນຂຶ້ນໄປຕຳ ເຮົາກະໝັ້ນໃຈແລ້ວເນາະທຸກຄົນເນາະ ກົດຂາຍເລີຍດຽວນີ້. ມາເບິ່ງນຳກັນ ໂອ້ຍ ລົງງາມງາມເລີຍເນາະທຸກຄົນເນາະ. ໂອເຄເນາະ ເຮົາຈະໄປອໍເດີຕໍ່ໄປເນາະ ອໍເດີຕໍ່ໄປເຮົາຈະໄປ 26 ຫຼຽນເນາະທຸກຄົນເນາະ. ເຮົາຈະປັ່ນງົບ 70 ເນາະ ໄປຫາ 200 ເນາະ ມາເບິ່ງເນາະທຸກຄົນເນາະ ຂ້ອຍສາມາດເຮັດໄດ້ບໍ່ເນາະ. ມາລຸ້ນໄປນຳກັນເນາະ. ອໍເດີນີ້ເນາະ ມັນຂຶ້ນໄປເນາະ ມີການກໍ່ໂຕລາຄາເນາະ ກໍ່ໂຕລາຄານີ້ຂ້ອຍກະຕາມຂາຍເລີຍທຸກຄົນ ຕາມຂາຍເລີຍອໍເດີນີ້ ວ່າມັນກໍ່ໂຕລາຄາເນາະ. ມາເບິ່ງນຳກັນແລ້ວເນາະ ອໍເດີນີ້ຂ້ອຍຕາມຂາຍແລ້ວເນາະທຸກຄົນເນາະ. ມັນເກີດ ເມື່ອກີ້ຂ້ອຍສັງເກດແທ່ງມັນເກີດການກໍ່ໂຕລາຄາເນາະ. ກໍ່ໂຕລາຄາແມ່ນຫຍັງເນາະ ກະຄືວ່າມັນເປັນແບບວ່າລາຄາແບບວ່າມັນຢາກ ແຮງຊື້ມັນຂຶ້ນໄປເນາະ ແຕ່ວ່າແຮງຂາຍມັນຜັກເຂົ້າມາເນາະທຸກຄົນເນາະ. ແຮງຊື້ຂຶ້ນໄປ ແຮງຂາຍຜັກເຂົ້າມາເນາະ. ມາເບິ່ງວ່າມັນຈະປິດຂາຍເຮົາໄດ້ບໍ່ເນາະທຸກຄົນເນາະ. ກະຖືວ່າສ່ຽງເນາະ ສ່ຽງເພາະວ່າມັນຢູ່ກ້ອງຂອງເສັ້ນ SMA 10 ເນາະທຸກຄົນເນາະ ຢ້ານມັນຈະຂຶ້ນໄປຕຳ SMA 5 ເນາະ. ໂອເຄ ງາມໆເລີຍທຸກຄົນ. ໂອເຄ ເຮົາໄປອໍເດີຕໍ່ໄປແລ້ວເນາະທຸກຄົນ. ອໍເດີນີ້ຂ້ອຍໄປທີ່ 35 ຫຼຽນແລ້ວເນາະ ໄປ 35.45 ແລ້ວເນາະ. ມາເບິ່ງເລີຍເນາະທຸກຄົນເນາະ ວ່າຂ້ອຍສາມາດເຮັດໄດ້ບໍ່ເນາະ. ມາລຸ້ນໄປນຳກັນເລີຍເນາະທຸກຄົນ. ສ່ວນໃຜທີ່ມີຄວາມຄິດຄວາມເຫັນຫຍັງກະສາມາດແບບວ່າຄອມເມັນໄວ້ເນາະ ດຽວຂ້ອຍກະສາມາດຕອບເນາະ. ໂຕນີ້ຂ້ອຍກະຈະເອົາລົງຢູທູບເນາະ. ໂອເຄ ຕາມຂາຍເລີຍທຸກຄົນ ຂາຍເລີຍດຽວນີ້ທຸກຄົນ ຂາຍເລີຍ. ມາເບິ່ງເນາະ ຂ້ອຍໄປທີ່ 35 ເນາະ ມາເບິ່ງເລີຍເນາະ. ເຫດຜົນທີ່ຂ້ອຍຂາຍນະ ບໍ່ແມ່ນຍ້ອນວ່າມັນ ເສັ້ນມັນຕັດກັນເນາະ ກະຄືວ່າແທ່ງຂອງແຮງຊື້ເນາະ ມັນຂຶ້ນໄປເນາະ ມັນຂຶ້ນໄປຈຸຂອງເສັ້ນ SMA 5 ເນາະທຸກຄົນ. ມັນເກີດການແບບວ່າລາຄາແບບວ່າແຮງຂາຍເນາະ ມັນທຸບລົງມາເນາະ ທຸບລົງມາຢ່າງແຮງເນາະ ຂອງແທ່ງຕໍ່ໄປເນາະ. ຂ້ອຍກະເລີຍຕັດສິນໃຈຂາຍແລ້ວເນາະ ດຽວນີ້. ໂອເຄທຸກຄົນເນາະ ວິນງາມໆເລີຍທຸກຄົນເນາະ. ໂອເຄ ຖືວ່າເຮົາເຮັດໄດ້ແລ້ວເນາະທຸກຄົນເນາະ. ໂອ້ຍ 185 ເນາະ ຍັງອີກເນາະທຸກຄົນ. ເຮົາຈະໄປອີກເນາະ ເຮົາຈະໄປອີກ 25 ຫຼຽນເນາະ. ມາເບິ່ງເລີຍເນາະ. ໂອເຄ ໄປ 30 ເລີຍ ໄປ 35. ມາເບິ່ງອໍເດີນີ້ເລີຍເນາະ. ຖ້າເຮົາບວກນີ້ ເຮົາກະຊິໄດ້ກຳໄລເນາະທຸກຄົນເນາະ. ຖ້າພາດຖືວ່າເຮົາກະບໍ່ໄດ້ກຳໄລເນາະ. ມາເບິ່ງນຳກັນເລີຍເນາະ. ໂອ້ຍ ບໍ່ທັນເວີຍ ພັດໄປກົດຂາຍເນາະ ອໍເດີນີ້. ມືລັ່ນເນາະທຸກຄົນ ບໍ່ໄດ້ຕັ້ງໃຈເນາະ ບໍ່ໄດ້ຕັ້ງໃຈ ອໍເດີນີ້. ບໍ່ເປັນຫຍັງເນາະ ບໍ່ໄດ້ຕັ້ງໃຈເວີຍ ເຂົ້າມານີ້ມັນຖືກຊ່ວງອັນຕະຫຼາດນັ້ນເວີຍ ໄປກົດຂາຍເນາະ ຖືວ່າຈະພາດເນາະ. ດຽວນີ້ມາເບິ່ງ ຕາມສັງເກດເບິ່ງນີ້ມັນຈະພາດ ຍ້ອນວ່າມັນເປັນເທຣນທີ່ມັນລົງມາແລ້ວມັນເກີດການພັກໂຕເນາະ. ບໍ່ເປັນຫຍັງເນາະທຸກຄົນເນາະ ພາດກໍບໍ່ເປັນຫຍັງເນາະ. ເຮົາຈະມາໄປອໍເດີໃໝ່ແລ້ວເນາະ ໄປ 50 ແລ້ວເນາະ ອໍເດີນີ້. ບໍ່ໄດ້ສັງເກດເນາະທຸກຄົນ ມືມັນນັ້ນ ມືລັ່ນເອງເນາະ ບໍ່ເປັນຫຍັງເນາະ. ອັນນີ້ແຫຼະທຸກຄົນ ອັນການເທຣດນີ້ເຮົາຕ້ອງມີສະຕິເນາະ ເຮົາຕ້ອງຄວບຄຸມວິໄນອີກເນາະ. ກໍນີ້ຖືວ່າອາຈານກໍຍັງບໍ່ມີວິໄນດີເນາະ ບໍ່ໄດ້ສັງເກດແລ້ວມືໄປແຕະເອງເນາະ ມັນໄປແຕະຊື້ເອງເນາະ ເມື່ອກີ້ບໍ່ໄດ້ຕັ້ງໃຈເນາະ ກໍບໍ່ເປັນຫຍັງເນາະທຸກຄົນເນາະ. ມາເບິ່ງອໍເດີນີ້ແຫຼະເນາະທຸກຄົນ. ໂອເຄເນາະ ອໍເດີນີ້ຕາມຂາຍເລີຍເນາະທຸກຄົນເນາະ ຕາມຂາຍເລີຍອໍເດີນີ້ນະ ຕາມຂາຍເລີຍອໍເດີນີ້ ໝັ້ນໃຈເນາະທຸກຄົນເນາະ. ມາເບິ່ງໄປນຳກັນເລີຍເນາະ ຕາມຂາຍເນາະ. ເຫດຜົນທີ່ຂ້ອຍຕາມຂາຍກໍຄື ອັນແທ່ງລາຄາເນາະ ມັນລົງມາເນາະ ມັນເປັນແບບວ່າສັນຍານທີ່ແບບວ່າມັນຈະສາມາດແບບທຸບລາຄາລົງອີກເນາະ ເພາະວ່າມັນຖິ້ມໃສ່ນ້ອຍໆເນາະ ມັນຖິ້ມໃສ່ນ້ອຍໆ ມີໂອກາດທີ່ລາຄາມັນຈະລົງໄປຕໍ່ເນາະ ມັນຈະຫຼຸດລົງໄປຕໍ່ເນາະ ແລ້ວຈະມີຄົນແບບວ່າຊື້ຂຶ້ນເນາະທຸກຄົນເນາະ. ມາເບິ່ງໄປນຳກັນເລີຍເນາະ ວ່າມັນຈະປິດ. ໂອ້ຍ ພາດເນາະທຸກຄົນເນາະ ອໍເດີນີ້ ຖືວ່າມັນປັບໂຕໄວໂພດເນາະ. ໂອເຄ ບໍ່ເປັນຫຍັງເນາະ ອໍເດີນີ້ຂ້ອຍຈະໄປຢູ່ທີ່ອັນ 80 ເລີຍເນາະທຸກຄົນ ຂ້ອຍຈະໄປຢູ່ທີ່ 80 ຫຼຽນເລີຍເນາະ. ປ້າ ລົງມາງາມໆເນາະທຸກຄົນ ແຕ່ວ່າມັນຜັກດັນລາຄາຂຶ້ນໄປເນາະ. ຕອນນີ້ຖືວ່າກໍຍັງບໍ່ໄປບໍ່ມາເລີຍເນາະ. ໂອເຄ ບໍ່ເປັນຫຍັງ ມາເບິ່ງອໍເດີຕໍ່ໄປເລີຍທຸກຄົນ. ໝັ້ນໃຈແຮງເວີຍທຸກຄົນ ອໍເດີເມື່ອກີ້ເນາະ. ໂອເຄ ຕາມຂາຍເລີຍທຸກຄົນ ຕາມຂາຍເລີຍ ເພາະວ່າເສັ້ນ SMA 5 ເນາະ ມັນລົງມາຈຸເລີຍເນາະ ລົງມາຈຸຂອງອັນແທ່ງໂຕເມື່ອກີ້ເນາະ ມີໂອກາດທີ່ຜັກດັນລາຄາລົງມາເນາະ. ມາເບິ່ງນຳກັນເລີຍເນາະທຸກຄົນເນາະ. ຂ້ອຍໄປທີ່ 80 ຫຼຽນບໍ? ອໍ ສ່ຽງຢູ່ເນາະທຸກຄົນ ມາເບິ່ງນຳກັນເນາະ. ກໍໝັ້ນໃຈຢູ່ເນາະ ໝັ້ນໃຈຢູ່ ເພາະວ່າເຮົາໄປແລ້ວເດ້ ເຮົາກໍໝັ້ນໃຈເນາະທຸກຄົນ ເພາະວ່າເສັ້ນ SMA 5 ມັນລົງມາຈຸເລີຍເນາະ ລົງມາຈຸ ມັນມີໂອກາດທີ່ມັນຈະຜັກດັນລາຄາລົງມາກ່ອນເນາະ. ໂອເຄ ນິ່ງໄວ້ ນິ່ງໄວ້ ໂອເຄ ງາມໆ ທຸກຄົນ ໂອເຄ ງາມເລີຍເນາະ. ໂອເຄ ເຮົາແຄປທັບໄວ້ນະ ແຕ່ວ່າມັນແຄປບໍ່ໄດ້ເນາະ ບໍ່ເປັນຫຍັງເນາະ. ມາເບິ່ງອໍເດີຕໍ່ໄປ ອໍເດີຕໍ່ໄປຂ້ອຍຈະໄປທີ່ 46 ຫຼຽນເລີຍເນາະທຸກຄົນເນາະ 46 ຫຼຽນ. ໂອເຄ ອໍເດີນີ້ຂຶ້ນໄປເນາະ ຂຶ້ນໄປສະເໝີກັບຖານຂອງລາຄາເນາະ. ໂອເຄ ອໍເດີນີ້ນະ ຕາມຂາຍເລີຍ ຕາມຂາຍເລີຍທຸກຄົນເນາະ. ອໍເດີນີ້ເຮົາຕາມຂາຍເລີຍ ມັນຂຶ້ນໄປສະເໝີຂອງຖານລາຄາເນາະ. ມາເບິ່ງວ່າມັນຈະລົງໄດ້ບໍ່ເນາະ. ສ່ຽງຢູ່ເນາະ ອໍເດີນີ້ ມາລຸ້ນໄປນຳກັນເລີຍເນາະທຸກຄົນ. ແຕ່ວ່າເສັ້ນ SMA 5 ມີການພັກກຽມງໍຂຶ້ນເວີຍ ສ່ຽງຢູ່ບ່ອນເສັ້ນ SMA 5 ເນາະທຸກຄົນ. ມາລຸ້ນນຳກັນເລີຍເນາະ ວ່າມັນຈະລົງໄດ້ບໍ່. ລົງມາແມ່. ໂອ້ ສ່ຽງເນາະທຸກຄົນ. ໂອເຄເນາະ ຖືວ່າບໍ່ໄປບໍ່ມາເລີຍເນາະທຸກຄົນ. ດຽວນີ້ຂ້ອຍກໍຈະໄປຢູ່ທີ່ອັນ 100 ແລ້ວເນາະທຸກຄົນ. ຂ້ອຍໄປທີ່ 100 ຫຼຽນ. ມາເບິ່ງນຳກັນເລີຍ. ມັນບໍ່ໄປບໍ່ມາເລີຍເນາະທຸກຄົນ. ໄປ 100 ຫຼຽນ. ເຮົາຕ້ອງມີຄວາມໃຈກ້າເນາະທຸກຄົນເນາະ ຖ້າເຮົາຢາກໄດ້ເນາະ. ບໍ່ວ່າແຕ່ອີ່ຫຍັງເນາະ ຖ້າເຮົາມີຄວາມໃຈກ້ານີ້ ເຮົາຕ້ອງໄດ້ເນາະທຸກຄົນ. ເຮົາເຊື່ອວ່າເຮົາຕ້ອງໄດ້. ໂອເຄເນາະ ດຽວນີ້ຕາມຂາຍເລີຍທຸກຄົນ. ດຽວນີ້ຕາມຂາຍເລີຍ. ມາລຸ້ນນຳກັນເລີຍເນາະ. ຂ້ອຍໄປ 100 ຫຼຽນເລີຍເນາະທຸກຄົນ. ໂອເຄທຸກຄົນ ລົງມາງາມໆເລີຍ. ໂອເຄເນາະ ລົງມາງາມໆເລີຍດຽວນີ້. ຕາມຂາຍເນາະ ຕາມຂາຍເນາະ ຕາມຂາຍ. ເຫດຜົນຕາມຂາຍກໍຄືວ່າ ລາຄາເມື່ອກີ້ເນາະ ມັນເປັນຈຸດທີ່ມັນຈະລົງມາແລ້ວເນາະ ແຕ່ວ່າມັນປັບໂຕກ່ອນເນາະ ແຕ່ວ່າມັນແບບລາຍໃຫຍ່ເນາະ ເຂົາຄຶງລາຄາໄວ້ເນາະ ເຮົາພັດໄປເຂົ້າອໍເດີຈຸດນັ້ນ ເຮັດໃຫ້ເຮົາພາດເນາະ ເຮົາກໍເລີຍມາເຂົ້າອໍເດີໂຕນີ້ເນາະ. ໂອເຄທຸກຄົນເນາະ ວິນງາມໆເລີຍ. ໂອເຄ ຕອນນີ້ເຮົາກໍໄດ້ເປົ້າແລ້ວເນາະທຸກຄົນ ເຮົາໄດ້ຢູ່ທີ່ 225 ຫຼຽນເນາະ. ໂອເຄເນາະທຸກຄົນ ເຮົາກໍຈະຢຸດສ່ຳນີ້ເນາະ. ຂອບໃຈທຸກຄົນເນາະທີ່ເຂົ້າມາເນາະ. ໃຜທີ່ເຂົ້າມາ ໃຜທີ່ຍັງບໍ່ໄດ້ກົດໄລກົດຕິດຕາມ ກໍສາມາດກົດໄລກົດຕິດຕາມໄດ້ເນາະ ທີ່ຊ່ອງ ໄອແລດ Channel ເຊັ່ນເຄີຍເນາະ.